ສະບາຍດີພີ່ນ້ອງ ເປັນ EP ທີ 2 ນະພີ່ນ້ອງເນາະ ມາເວົ້າເລື່ອງອັນນີ້ແຫຼະພີ່ນ້ອງ ການຢູ່ບ້ານເຮົາໄລຍະສັ້ນໄລຍະຍາວ ການໃຊ້ຊີວິດເນາະ. ແມ່ນຢູ່ ການໃຊ້ຊີວິດຢູ່ບ້ານເຮົາມັນສະຫວາດສະເຫວີຍ ມັນສະບາຍໃຈ ແຕ່ວ່າການທີ່ເຮົາຢູ່ແລ້ວບໍ່ມີເງິນ ຢູ່ແລ້ວຫາຊັກໜ້າບໍ່ເຖິງຫຼັງ ມັນເປັນຈັ່ງໃດ? ຢູ່ແລ້ວມັນລຳບາກໃຈ ເຮັດໃຫ້ເຮົາຄຶດໜັກ ໜັກອົກໜັກໃຈ ຢູ່ແລ້ວບໍ່ສະບາຍໃຈ ເຮົາຊິຢູ່ໄປເຮັດຫຍັງນະພີ່ນ້ອງເນາະ. ກໍຄືບົດຮຽນບົດນີ້ບ່າວກ້ອງໄດ້ຮູ້ແລ້ວເນາະ ກໍຄືອອກມາເວົ້າສູ່ພີ່ນ້ອງຟັງ ອະທິບາຍໃຫ້ພີ່ນ້ອງຟັງ. ການທີ່ເຮົາຢູ່ແບບມີຄວາມສຸກກັບແບບວ່າ ເຮົາຢູ່ແລ້ວມີຄວາມສຸກແຄ່ແບບໄລຍະສັ້ນນະ ສ່ຳວ່ານະ ໄລຍະຍາວເຮົາຍັງບໍ່ທັນເຫັນມັນເລີຍນະ ເຮົາມາເອົາໄລຍະສັ້ນນີ້ ເຮົາບໍ່ໄດ້ຄິດເຖິງໄລຍະຍາວເນາະພີ່ນ້ອງເນາະ. ຄືມັນຢູ່ແບບ ແມ່ນຢູ່ ໄປເຮັດວຽກເຮັດງານມາ ໄດ້ເງິນໄດ້ຄຳມາເລັກນ້ອຍ ຍັງເຮັດຫຍັງບໍ່ທັນໄດ້ຊ້ຳເນາະ ຍັງກໍ່ອິດກໍ່ປູນບໍ່ທັນໄດ້ ຕໍ່ຕອກຕໍ່ເສົາບໍ່ທັນໄດ້ຊ້ຳ. ຄືເຮົາມາຢູ່ໄລຍະສັ້ນ ມາເອົາຄວາມອີ່ມອົກອີ່ມໃຈເວລາເມື່ອຍຈາກເຮັດວຽກເຮັດງານມາ. ແຕ່ບາງຄົນຕັດທໍ້ຊີວິດເຈົ້າຂອງ ກູບໍ່ໄປຈັກເທື່ອລະ ກູມາເຮັດງານ ເພິ່ນວ່າຈັ່ງຊີ້ໄດ໋. ເມື່ອຍແຮງ ກົດດັນແຮງ ໄປເຮັດວຽກງານ. ແມ່ນເດ້ພີ່ນ້ອງ ກົດດັນ ເພາະວ່າເຮົາໄປເອົາເງິນເອົາຄຳ ເຮົາເອົາເຫື່ອເອົາແຮງໄປແລກ ແລກເອົາເງິນເພິ່ນເນາະ ກໍຄືເພິ່ນກໍຄືເອົາເຫື່ອເອົາແຮງຄືກັນ ເພື່ອຈະໄດ້ເງິນມາໃຫ້ເຮົາຄືກັນເນາະ ເພິ່ນກໍໃຊ້ຫົວສະໝອງຄືກັນ. ເຮົານະມັນຢູ່ຄົນລະຊັ້ນ ຄືວ່າຄົນລະ ຈະເອີ້ນຈັ່ງໃດ ມັນມີຄວາມ ການເດີນເສັ້ນທາງມັນຄົນລະເສັ້ນຫັ້ນນະ. ບາງທີເຮົາກໍສວນກັບເພິ່ນຢູ່ ແຕ່ວ່າເຮົາສວນໃນແບບລູກນ້ອງລູກຈ້າງ ຄົນທີ່ເຂົາເຈົ້າມີ ເຂົາເຈົ້າກໍມີຄວາມພະຍາຍາມມາກກວ່າຫັ້ນນະພີ່ນ້ອງເນາະ. ກໍຄືການທີ່ເຮົາມາຢູ່ບ້ານນີ້ ບ່າວກ້ອງເວົ້າໄດ້ເຕັມປາກເລີຍວ່າ ມັນສະບາຍໃຈ ແຕ່ຄວາມສະບາຍໃຈນັ້ນ ມັນທຸກໃຈບ່າວກ້ອງ ຄືເວລາເຮົາບໍ່ມີເງິນ ບໍ່ຮູ້ວ່າຊິຫາໃສ ບໍ່ຮູ້ວ່າຊິຫາໃສ. ຄືບ່າວກ້ອງເຄີຍເວົ້າແລ້ວ ການທີ່ເຮົາຈະມາຢູ່ບ້ານ ສົມມຸດເຮົາຈະໄປເຮັດໄຮ່ເຮັດສວນ ມັນໄດ້ເປັນລາຍປີພີ່ນ້ອງ ລາຍປີແລ້ວ ແລ້ວກ່ອນຊິຮອດປີເດ້ ເຮົາເອົາເງິນໃສມາໃຊ້ ບັດນີ້ນະ ໄລ່ໄປ 11 ເດືອນນະ 11 ເດືອນ ສົມມຸດມັນຈະຄົບປີຫັ້ນນະພີ່ນ້ອງ 11 ເດືອນ 12 ເດືອນເນາະພີ່ນ້ອງເນາະ ຄົບປີ ເຮົາເອົາເງິນໃສມາຈັບຈ່າຍຊື້ສອຍຕ່າງໆນານາແຕ່ລະມື້ນະ. ອັນນີ້ຄືຈຸດທີ່ບ່າວກ້ອງ ໂອ້ຍ ຄິດໜັກແຮງພີ່ນ້ອງ ມາຢູ່ນີ້ ອັນນັ້ນອັນນີ້ກໍຕ້ອງເງິນ ອັນນັ້ນອັນນີ້ກໍຕ້ອງເງິນເນາະ ເງິນເກັບເງິນກຳທີ່ເຮົາຈະມາເຮັດນັ້ນເຮັດນີ້ ເບິດໄປ ເບິດໄປຊື່ໆ ພີ່ນ້ອງເອີຍ ເບິດໄປຊື່ໆເນາະ ເບິດໄປຊື່ໆ. ບາງທີເຮົາຊື້ກິນໄປ ມັນເບິດໄປຊື່ໆ ກັບເປົ້າໝາຍທີ່ເຮົາຕັ້ງໄວ້ ເຮົາບໍ່ໄດ້ເຮັດ ບັດນີ້ ເຮົາຄິດວ່າເຮົາຊະລໍເວລາໄວ້ ບັດນີ້ເອົາເງິນໄປຈັບຈ່າຍຊື້ສອຍໄປເລື້ອຍໆ ເລື້ອຍໆ ເລື້ອຍໆ ບັດນີ້ ອ້າວ ເບິດໄປຊື່ໆແລ້ວພີ່ນ້ອງເອີຍ ບັດນີ້ເບິດໄປຊື່ໆແລ້ວ ຈະເອົາເງິນມາໃສຕໍ່ບັດນີ້ ນັ້ນ ຈົບສ່ຳບ່າວກ້ອງບັດນີ້. ນີ້ແຫຼະ ການທີ່ເຮົາມາຢູ່ບ້ານ ມັນບໍ່ມີເງິນ ແມ່ນຢູ່ ມີຄວາມສຸກ ແຕ່ວ່າເຮົາບໍ່ມີເງິນ ການທີ່ເຮົາເຮັດນັ້ນເຮັດນີ້ມັນຍາກພີ່ນ້ອງເອີຍ. ມີແຕ່ເຮົາຕັ້ງອົກຕັ້ງໃຈເອົາ ເຮັດວຽກເຮັດງານຢູ່ຝັ່ງໄທຄືດີທີ່ສຸດ ຄືບ່າວກ້ອງເວົ້າຕາມຄວາມເປັນຈິງເລີຍ ຢູ່ຝັ່ງໄທ ອົດເອົາ ເກັບເງິນໃຫ້ມັນພໍແບບເຮົາຕໍ່ຍອດຊີວິດໄດ້ ເຮົາຄິດເຫັນວັນຂ້າງໜ້າເຮົາໄດ້ນະ. ເອົ້າ ບາງຄົນໄປເຮັດວຽກເຮັດງານ ເຂົາເຈົ້າອົດອອມ 10 ປີ 20 ປີ ອ້າວ ເຂົາເຈົ້າເອົາຄວາມທຸກຢູ່ ມັນທຸກຢູ່ເດ້ ແຕ່ວ່າມັນສະບາຍ ທຸກໃນມື້ນີ້ ແຕ່ສະບາຍໃນວັນຂ້າງໜ້າ ພີ່ນ້ອງເລືອກເອົາ. ທຸກໃນມື້ນີ້ ແຕ່ວ່າສະບາຍໃນມື້ໜ້າ ໃນສະບາຍໃນມື້ໜ້າ ໃນອາຍຸຕອນຈັກປີ ຄັນວ່າເນາະ ສົມມຸດ ກາງຄົນກໍປະມານ 30 ປີ 40 ປີເນາະ ກາງຄົນນະພີ່ນ້ອງເນາະ ກາງຄົນ. ແຕ່ວ່າຊ່ວງນັ້ນນະ ຊ່ວງນັ້ນນະ ມັນໂຄດດີເລີຍ ເຮົາໄດ້ຢູ່ນຳຄອບນຳຄົວເດ້ ລູກເຕົ້າເຮົາ ພໍໄດ້ໃຊ້ໄດ້ສອຍແຫຼະ. ແຕ່ວ່າຕອນນີ້ ສົມມຸດເຮົາໄປເຮັດວຽກເຮັດງານ ຫຼົບໄປຫຼົບມານີ້ ເອົາຄວາມສຸກ ຄວາມສຸກໄລຍະສັ້ນ ເອົາຄວາມທຸກໄລຍະສັ້ນ ຫຼົບໄປຫຼົບມາ ຍັງບໍ່ມີອັນໃດກຶ່ງກາງຫັ້ນນະ ຍັງບໍ່ມີອັນໃດຊິພຸ່ງໄປທາງໃດທາງໜຶ່ງ ມັນໄປແບບ ມັນບໍ່ພໍຊິມີອີ່ຫຍັງນະ ມັນໄປພໍກະເທີນນະພີ່ນ້ອງ ເວົ້າຕາມຄວາມເປັນຈິງເນາະ ທີ່ເຮົາເຫັນມາກໍຄືແບບນີ້ແຫຼະ ພໍກະເທີນນະ ເຮັດຫຍັງກໍໄດ້ເນາະ ສ່ວນມາກມັນຈະເປັນຄວາມທຸກມາກກວ່າ ຖ້າແບບນີ້ນະພີ່ນ້ອງເນາະ. ມີແຕ່ອົດເອົາແຫຼະພີ່ນ້ອງເອີຍ ການທີ່ເຮົາຄິດຜິດຄິດໃໝ່ເນາະ ມັນບໍ່ເສຍດອກພີ່ນ້ອງເອີຍ. ແຕ່ວ່າເຮົາກໍມາເວົ້າສູ່ກັນຟັງ ບ່າວກ້ອງເປັນຫຍັງຄືອອກມາເວົ້າແບບນີ້ເນາະ ກໍຄືຄວາມທີ່ບ່າວກ້ອງຜ່ານມາ ບາງທີຄືຊຸມື້ນີ້ເດັກນ້ອຍ ເຂົາໄດ້ກັນໄວ ເຂົາເຮັດ ເຂົາສ້າງຄອບຄົວໄວເດ້ພີ່ນ້ອງ ອາຍຸ 14 15 12 13 ມີຄອບຄົວເດ້. ຄືໃນໝູ່ບ້ານເຂດໃກ້ຄຽງໃນຕາມຊົນນະບົດບ້ານເຮົາຂອງເນາະ ການສຶກສາ ບາງຄົນເຂົາກໍບໍ່ໄດ້ຄ່ອຍຮຽນເດ້ ບໍ່ໄດ້ຮຽນ ເຂົາກໍພາກັນເຮັດກັນສ້າງຫັ້ນນະພີ່ນ້ອງ ກໍຄືເຂົາໄປສ້າງຄອບຄົວໄວເນາະພີ່ນ້ອງເນາະ. ບາງຄົນກໍມີແຕ່ເອົາເຫື່ອເອົາແຮງໄປຫາແລກເງິນແລກຄຳນີ້ ຄືເຮົາເອົາມາເວົ້າ ນີ້ມຸມມອງແບບນີ້ເນາະພີ່ນ້ອງ ຄົນທີ່ຢູ່ຕາມຊົນນະບົດຕ່າງໆນານາ ເຂົາເຈົ້າມີມຸມມອງແບບນີ້ພີ່ນ້ອງ ຄືໃນເມືອງກໍອີກມຸມມອງໜຶ່ງ ແຕ່ວ່າເຮົາກໍຈະບໍ່ຮູ້ ເພາະວ່າເຮົາບໍ່ໄດ້ຊຶມຊັບໃນຈຸດໆນັ້ນມາເນາະພີ່ນ້ອງເນາະ. ກໍຄືເຮົາຊຶມຊັບໃນຮູບແບບຂອງເຮົາ ກໍຄືມາເວົ້າສູ່ພີ່ນ້ອງຟັງ ນ້ອງໆ ນຸ່ງໆ ຫຼືພໍ່ໆແມ່ໆທີ່ເພິ່ນເຄີຍຜ່ານໃນຈຸດໆນີ້ມາ ເພິ່ນກໍມາໃຫ້ຄວາມຄິດເຫັນເຮົາຄືກັນເນາະ ບໍ່ແມ່ນວ່າອີ່ຫຍັງເນາະພີ່ນ້ອງເອີຍ. ບ່າວກ້ອງອະທິບາຍກໍຍ້ອນວ່າ ບາງທີບ່າວກ້ອງສ່ອງບໍ່ສອດນະ ສ່ອງບໍ່ສອດ ຢາກອະທິບາຍ ຫຼືຢາກໃຫ້ພໍ່ແມ່ພີ່ນ້ອງເພິ່ນມາໃຫ້ຄວາມຄິດເຫັນ ມາໃຫ້ກຳລັງໃຈແດ່ເນາະ. ບາງທີເຮົາທຸກໃຈຫຼາຍ ບາງທີເຮົາບໍ່ມີບ່ອນລະບາຍ ເຮົາມາເວົ້າສູ່ພີ່ນ້ອງເພິ່ນຟັງ ບາງຄົນທີ່ເພິ່ນຜ່ານໃນຈຸດຄວາມທີ່ທຸກຍາກມາ ເພິ່ນສູ້ຊົນມາ ກ່ອນເພິ່ນຊິມີພໍໄດ້ຢູ່ໄດ້ກິນເນາະ ບໍ່ລ່ຳບໍ່ລວຍ ແຕ່ພໍໄດ້ຢູ່ໄດ້ກິນ ມີທີ່ມີທາງຂອງຕົວເອງ ທຳມາຫາກິນຂອງຕົວເອງ ອັນນີ້ກໍໂອເຄເດ້ພີ່ນ້ອງ ບ່າວກ້ອງບໍ່ໄດ້ຊີຣຽສມາກມາຍເລີຍ. ອີ່ຫຍັງມັນກໍຢູ່ໃນເນື້ອໃນໂຕເຮົານີ້ແຫຼະ ເຮົາຊິເຮັດ ເຮົາຊິສ້າງອີ່ຫຍັງກໍຢູ່ໃນຄວາມພະຍາຍາມເຮົານະພີ່ນ້ອງເນາະ. ແຕ່ວ່າຄວາມທີ່ບ່າວກ້ອງເວົ້າມາ ການທີ່ເຮົາມາຢູ່ບ້ານມັນສະບາຍໃຈ ແຕ່ວ່າຄວາມສະບາຍໃຈນະ ມັນບໍ່ມີເງິນໃຊ້ ເຮົາຊິຢູ່ໄດ້ບໍ່ເນາະພີ່ນ້ອງ. ຄວາມສະບາຍໃຈ ຢູ່ບ້ານເຮົາສະບາຍໃຈ ມີເຂົ້າມີນ້ຳ ມີເຂົ້າມີນ້ຳ ມີປູມີປາກິນ ແຕ່ວ່າເຮົາບໍ່ມີເງິນໃຊ້ ຈະຢູ່ໄດ້ບໍ່ເນາະພີ່ນ້ອງເນາະ. ຢູ່ປະມານນີ້ ເຮົາຄົງຊິເຂົ້າໃຈກັນດີພີ່ນ້ອງ ຄົນທີ່ເຂົາມາຢູ່ບ້ານ ບາງຄົນນະຢູ່ບໍ່ຮອດ 2-3 ເດືອນນະຢູ່ບໍ່ໄດ້ ບາງຄົນເຄີຍໄດ້ໄປເຮັດວຽກເຮັດງານ ເຄີຍໄດ້ນັບເງິນ ແຕ່ລະເດືອນ ແຕ່ລະເດືອນ ສົ່ງມາໃຫ້ລູກໃຫ້ເຕົ້າ ສົ່ງມາໃຫ້ພໍ່ໃຫ້ແມ່ໄດ້ໃຊ້ ບາງຄົນນະພີ່ນ້ອງ ເຂົາເຈົ້າກໍໄດ້ປະມານນີ້ເນາະ. ຄືບ່າວກ້ອງແຫຼະ ເຄີຍໄປເປັນລູກນ້ອງເພິ່ນ ກໍແມ່ນຢູ່ ໄປເປັນລູກນ້ອງເພິ່ນ ແຕ່ວ່າມັນບໍ່ໄດ້ເມື່ອຍຂະໜາດນັ້ນ ໃນການທີ່ໄປເປັນລູກນ້ອງ ມັນກໍມີກຳກັບເວລາພັກຜ່ອນຕ່າງໆນານາ ບໍ່ແມ່ນວ່າເຮົາຈະໄປຂາຍແຮງ ແລະຂາຍເບິດມື້ເບິດເວັນເລີຍ ສອດແຈ້ງເລີຍ ບໍ່ແມ່ນວ່າຊິບໍ່ໄດ້ພັກໄດ້ເຊົາ. ນີ້ຄືການທີ່ເຮົາຈະເຮັດວຽກຢູ່ບ້ານເຮົາເລີຍເນາະ ຢູ່ບ້ານເຮົາກໍເຮັດວຽກເບິດມື້ເບິດເວັນຄືກັນເນາະພີ່ນ້ອງເນາະ. ເຊົ້າຄ່ຳ ເຊົ້າຄ່ຳ ເຊົ້າຄ່ຳເນາະ ບາງມື້ກໍ 6-7 ໂມງໄປຮອດໄຮ່ຮອດສວນ ຄືຍາມເຮັດນາກໍບໍ່ແມ່ນວ່າເຮັດນາ ບໍ່ແມ່ນວ່າຊິອັນຫຍັງເດ້ພີ່ນ້ອງ ເຮັດນານີ້ພໍໄດ້ຢູ່ໄດ້ກິນຊື່ໆໄດ໋ເນາະ ບໍ່ພໍຊິໄດ້ຂາຍໄດ້ຫຍັງດອກ ພໍໄດ້ຢູ່ໄດ້ກິນເນາະ. ແຕ່ເຮົາກໍບໍ່ໄດ້ທົດຖອຍກັບວາສະໜາດອກ ຄ່ອຍໆເຮັດໄປພີ່ນ້ອງ. ການທີ່ເຮົາມາຢູ່ບ້ານແຫຼະ ເຮັດຈັ່ງໃດມັນຊິຕໍ່ຍອດໄດ້ ບ່າວກ້ອງກໍບໍ່ດົນດອກພີ່ນ້ອງເອີຍ ບໍ່ດົນດອກ. ດຽວນີ້ກໍຄິດຮອດປະເທດໄທແລ້ວເນາະ ຄິດຮອດປະເທດໄທແລ້ວ ເຄີຍຫາເງິນຫາຄຳຢູ່ພຸ້ນເນາະ ແຕ່ເຮົາມາຢູ່ບ້ານເຮົາບັດຕານີ້ ບາງທີເຮົາກໍຄິດບໍ່ອອກວ່າຈັກຊິເລີ່ມຕົ້ນໃນຈຸດໆໃດກ່ອນເນາະ ຈັ່ງຊິມີເງິນ ຈັ່ງຊິຕໍ່ຍອດເປັນເງິນເປັນຄຳໄດ້ເນາະພີ່ນ້ອງເອີຍ. ບ່າວກ້ອງກໍຍັງຄິດມາຄືກັນໃນຈຸດໆນີ້ເນາະ ເພາະວ່າຫຼາຍໆຈຸດທີ່ຜ່ານມານະ ບ່າວກ້ອງ ອັນໜຶ່ງກໍບໍ່ແມ່ນຖິ່ນຖານບ້ານເກີດເຈົ້າຂອງ ທີ່ເຈົ້າຂອງມາອາໄສຢູ່ເນາະ ກໍຄືບ້ານເກີດເມືອງນອນເມຍເນາະ ເຮົາກໍບໍ່ມີໝູ່ຄູ່ຕ່າງໆນານາ ການຄ້າການຂາຍຕ່າງໆນານາ ແລ້ວສິ່ງແວດລ້ອມຕ່າງໆນານາ ແຖວນີ້ມັນບໍ່ໄດ້ຄືກັບທີ່ບ່ອນເຮົາເຄີຍ ບ່ອນທີ່ເຮົາເຄີຍທຳມາຫາກິນຫັ້ນນະ ຈັ່ງຊີ້ຊະພີ່ນ້ອງ ບ່ອນທີ່ເຮົາທຳມາຫາກິນມັນບໍ່ໄດ້ເປັນລັກສະນະແບບນີ້ເນາະ ແລ້ວເຮົາເຄີຍໄປສູ່ໝູ່ຄູ່ໄປທຳມາຫາກິນ ມັນກໍຄົນລະແບບເນາະ ຄືບ້ານບ່າວກ້ອງກໍເນັ້ນໄປທາງຄ້າຂາຍເນາະ ຫາເງິນຫາຄຳ ແຕ່ທາງນີ້ນະເນັ້ນຫາຢູ່ຫາກິນພໍພຽງເນາະພີ່ນ້ອງເນາະ ຫາເຊົ້າກິນແລງ ຫາເຊົ້າກິນຄ່ຳ ນີ້ແຫຼະພີ່ນ້ອງເອີຍ ຢູ່ລັກສະນະແບບນີ້ເນາະ ຄືບໍ່ໄດ້ເກີນຄວາມເປັນຈິງທີ່ບ່າວກ້ອງເວົ້າສູ່ພີ່ນ້ອງຟັງເລີຍເນາະພີ່ນ້ອງເນາະ. ຄວາມເປັນຈິງທີ່ບ່າວກ້ອງເວົ້າສູ່ຟັງນີ້ ຄືມັນເປັນໄປແລ້ວເນາະພີ່ນ້ອງເນາະ ກໍຄືນັບມື້ນີ້ມັນກໍຊິປ່ຽນແປງໄປຢູ່ດອກເນາະ ແຕ່ວ່າໃຜມີໜອງມີຫຍັງກໍຊິພໍໄດ້ຢູ່ໄດ້ກິນຊ່ວງຍາມແລ້ງເນາະພີ່ນ້ອງເນາະ. ເອົາ ປະມານນີ້ແຫຼະພີ່ນ້ອງເອີຍ ອົດສາສູ້ ຝາກພໍ່ແມ່ພີ່ນ້ອງເອົາເນາະພີ່ນ້ອງເນາະ ໃຫ້ກຳລັງໃຈບ່າວກ້ອງນຳເດີພີ່ນ້ອງເດີ ທາງຝັ່ງໄທຝັ່ງລາວພີ່ນ້ອງເອີຍ. ບາງທີຄວາມເປັນຢູ່ກະບ້ານເຮົາແມ່ນຢູ່ ມັນພໍພຽງ ພໍພຽງຈິງໆແຫຼະ ມີປູມີປາ ມີເຂົ້າມີນ້ຳກິນ ແຕ່ວ່າເງິນຄຳກຳແກ້ວຕ່າງໆນານາ ມັນອາດຊິຍາກແດ່ ມີແຕ່ເຮົາຊິອົດໃຈສູ້ເອົາພີ່ນ້ອງເອີຍ ທາງຝັ່ງໄທທາງລາວກໍໄດ້. ດຽວນີ້ກໍຄືມີຄວາມປັ່ນປ່ວນໃນແຕ່ລະປະເທດເນາະພີ່ນ້ອງເນາະ ມັນກໍມີຄວາມຂັດແຍ່ງຕ່າງນານາ ທັງ ເສດຖະກິດການເມືອງຕ່າງ ເຮົາກໍບໍ່ຢາກໄປວຸ່ນວາຍໃນຈຸດໆນັ້ນ ມັນຈະເຮັດໃຫ້ເຮົາປວດສະໝອງຊ້ຳຊື່ໆນະພີ່ນ້ອງເນາະ. ເອົາ ໂອເຄພີ່ນ້ອງ ຂອບໃຈຫຼາຍໆທີ່ໃຫ້ການຕິດຕາມຮັບຊົມເດີ.